ສະບາຍດີພີ່ນ້ອງ ເປັນໃດພີ່ນ້ອງເຮົາ ສະບາຍດີໝົດສູ່ຜູ້ສູ່ຄົນບໍ່? ພີ່ນ້ອງທາງບ້ານເດ ພີ່ນ້ອງເຮົາສະບາຍດີບໍ່? ຂໍທັກທາຍສະບາຍດີໄປນຳພີ່ນ້ອງເຮົາທຸກໆຄົນຢູ່ທົ່ວທຸກມຸມໂລກເນາະ. ເຮົາຂອບຄຸນພະເຈົ້າທີ່ມື້ນີ້ເຮົາກໍໄດ້ເຂົ້າມາພົບກັນໃນສະຖານທີ່ນະມັດສະການຂອງພະເຈົ້າອີກຕາມເຄີຍເນາະ. ເຮົາຂອບຄຸນພະເຈົ້າ. ກ່ອນທີ່ເຮົາຈະຟັງຄຳເທດສະໜາ ໃຫ້ພວກເຮົາໄດ້ຮ່ວມໃຈກັນອະທິຖານຂໍການຊົງນຳຈາກພະເຈົ້າ ເພື່ອວ່າໃນການກ່າວ ແລະ ການຟັງຂອງພວກເຮົາຈະໄດ້ມີປະສິດທິຜົນ ແລະ ເຮັດໃຫ້ພະຄຳນັ້ນເຂົ້າເຖິງຊີວິດຈິດໃຈຂອງພວກເຮົາ ເພື່ອວ່າຈະນຳໄປໃຊ້ໃນຊີວິດຂອງພວກເຮົາໃຫ້ເກີດຜົນດີເນາະ ໃນການເດີນໄປກັບພະອົງ. ສາທຸການ ຈົ່ງພະບິດາເຈົ້າ, ໝູ່ຂ້ານ້ອຍຂອບພະເດດພະຄຸນພະອົງເຈົ້າ ທີ່ພະອົງໄດ້ເອີ້ນເອົາໝູ່ຂ້ານ້ອຍໄດ້ເຂົ້າມາຢືນຢູ່ຊ່ອງພະພັກຂອງພະອົງໃນວັນນີ້ ເພື່ອຮ່ວມຈິດຮ່ວມໃຈກັນເປັນນ້ຳໜຶ່ງໃຈດຽວກັນໃນການຕອບສະໜອງຕໍ່ພະກະລຸນາຄຸນຂອງພະອົງເຈົ້າ. ສະນັ້ນຂໍໃຫ້ພະກຽດ ແລະ ສະຫງ່າລາສີຈົ່ງມີແດ່ພະອົງສືບໄປ. ພະບິດາເຈົ້າຂ້າ, ໃນຊົ່ວໂມງຕໍ່ໄປນີ້ ໝູ່ຂ້ານ້ອຍຈະໄດ້ຍິນໄດ້ຟັງພະວັດຈະນະຂອງພະອົງ. ພະວັດຈະນະຂອງພະອົງນັ້ນເປັນພະວັດຈະນະທີ່ປະກອບດ້ວຍຊີວິດ. ສະນັ້ນໝູ່ຂ້ານ້ອຍເອງຈຶ່ງອ້ອນວອນຕໍ່ພະອົງຜູ້ເປັນເຈົ້າຂອງພະຄຳນີ້ ເພື່ອວ່າໝູ່ຂ້ານ້ອຍຈະໄດ້ຍິນໄດ້ຟັງ ແລະ ເຂົ້າໃຈ. ສຳລັບຂ້ານ້ອຍເອງຜູ້ທີ່ຈະກ່າວ ກໍຂໍໃຫ້ພະອົງຊົງໂປດສະຖິດຢູ່ນຳຂ້ານ້ອຍ, ໃຫ້ສະຕິປັນຍາກັບຂ້ານ້ອຍ, ໃຫ້ຄວາມກ້າຫານກັບຂ້ານ້ອຍ ແລະ ສະຖາປະນາທຸກຖ້ອຍຄຳທີ່ຂ້ານ້ອຍໄດ້ກ່າວໄປນັ້ນວ່າ ເປັນການຈັດຕຽມ ແລະ ການດຳເນີນງານຂອງພະອົງທີ່ຈະໃຫ້ຂ້ານ້ອຍໄດ້ກ່າວອອກມາ ເພື່ອພີ່ນ້ອງຂອງຂ້ານ້ອຍຈະໄດ້ເຂົ້າໃຈ ແລະ ນຳໄປປະກອບໃຊ້ໃນຊີວິດຂອງປະຈຳວັນຂອງພວກເພິ່ນ. ສຳລັບທຸກຄົນທີ່ໄດ້ຍິນໄດ້ຟັງກໍເຊັ່ນດຽວກັນ, ພະບິດາເຈົ້າຂ້າ, ຂ້ານ້ອຍອ້ອນວອນຕໍ່ພະອົງເພື່ອເພິ່ນ, ຂໍພະອົງຊົງໂປດປະທານສະຕິປັນຍາໃຫ້ກັບພວກເພິ່ນ ເພື່ອເພິ່ນຈະໄດ້ສະຕິປັນຍາມາຈາກສະຫວັນນັ້ນ ເຂົ້າຢູ່ໃນການໄດ້ຍິນໄດ້ຟັງ ເພື່ອວ່າເພິ່ນຈະໄດ້ເຂົ້າໃຈ ແລະ ພິຈາລະນາທຸກຖ້ອຍຄຳຂອງພະອົງວ່າ ວັນນີ້ພະອົງຊົງຕ້ອງການຢາກຈະເວົ້າຫຍັງກັບພວກເພິ່ນ ແລະ ຢາກຈະປັບປ່ຽນອັນໃດໃນຊີວິດຂອງພວກເພິ່ນ ເພື່ອຈະເຮັດໃຫ້ຊີວິດຂອງພວກເພິ່ນນັ້ນຈະເລີນຂຶ້ນ ແລະ ເດີນໄປກັບພະອົງຈົນເຖິງຈຸດໝາຍປາຍທາງທີ່ພະອົງຊົງກຳນົດໄວ້. ສະນັ້ນ ຂ້ານ້ອຍເອງຈຶ່ງອ້ອນວອນ ແລະ ອະທິຖານຕໍ່ພະອົງເຈົ້າດ້ວຍຄວາມເຊື່ອ ໂດຍພະນາມອັນບໍລິສຸດຂອງພະມະຫາເຢຊູຄຣິດເຈົ້າ. ເອແມນ. ຂອບຄຸນພະເຈົ້າເນາະ. ອ້າວ ມັນຄືເຕັ້ນໄປເຕັ້ນໄປບັດນີ້. ຝາກຈົບປະ. ໂອເຄ ພີ່ນ້ອງທີ່ຮັກແພງ, ວັນນີ້ພະຄຳທີ່ມາເຖິງພວກເຮົາ ຂ້ານ້ອຍໄດ້ໃສ່ຊື່ວ່າ ໝາຍສຳຄັນແຫ່ງພະຄຸນຂອງພະເຈົ້າ. ສຳລັບຄຣິສຕຽນຂອງພວກເຮົາ, ພວກເຮົາເຂົ້າໃຈດີແມ່ນບໍ່ວ່າ ແຫຼ່ງຂອງພະຄຸນນັ້ນມາຈາກບ່ອນໃດ? ແຕ່ສິ່ງໜຶ່ງທີ່ສຳຄັນກໍຄືວ່າ ສຳລັບຄົນທີ່ບໍ່ຮູ້ຈັກກັບພະເຢຊູຄຣິດເດ, ຍິ່ງທີ່ພວກເຮົາດຳເນີນຢູ່ໃນວັດທະນະທຳສັງຄົມປັດຈຸບັນດຽວນີ້, ພວກເຮົາຈະພົບເຫັນວ່າຫຼາຍໆຄົນມີຄວາມພາກພູມໃຈໃນຕົນເອງຫຼາຍເນາະ ແລະ ເຮັດໃຫ້ການທີ່ຈະເຊື່ອຟັງຄົນອື່ນ ຫຼືວ່າຂໍຄວາມຊ່ວຍເຫຼືອຈາກຄົນອື່ນນັ້ນ ເຂົາບໍ່ສາມາດທີ່ຈະເຮັດໄດ້. ບໍ່ວ່າເຂົາເຈົ້າຈະໄດ້ຮັບຄວາມເຈັບປວດຫຼາຍປານໃດກໍຕາມ, ມັນຍາກສຳລັບເຂົາເຈົ້າທີ່ຈະຂໍຄວາມຊ່ວຍເຫຼືອ. ເປັນຍ້ອນຫຍັງພີ່ນ້ອງ? ເປັນຍ້ອນຄວາມເປັນອິດສະຫຼະພາບຂອງໂຕເອງ, ຄວາມເປັນສ່ວນຕົວຂອງເຮົາ ຂອງໂຕເອງນັ້ນສູງເກີນໄປ, ຈົນບໍ່ສາມາດເຮັດໃຫ້ຕົວຂອງບຸກຄົນນັ້ນຫຼຸດລົງມາເພື່ອຈະຮັບການຊ່ວຍເຫຼືອຈາກຄົນອື່ນໄດ້. ມັນເປັນໜ້າໂສກເສົ້າແມ່ນບໍ່? ທີ່ເຮົາເຫັນຄົນບາງຄົນທີ່ຮັກສາຄວາມພາກພູມໃຈ ຫຼື ຄວາມ ເຂົາຮ້ອງອັນໜຶ່ງກໍຄືວ່າຄວາມຍິ່ງຈອງຫອງຂອງຕົວເອງວ່າ ແມ້ນວ່າເຂົາຈະເຈັບປວດປານໃດກໍຕາມ, ການທີ່ຈະຂໍຄວາມຊ່ວຍເຫຼືອຈາກຄົນອື່ນນີ້ແມ່ນຍາກ. ສະນັ້ນ ຄວາມພາກພູມໃຈນີ້ສະແດງໃຫ້ເຫັນວ່າ ຄວາມຄິດຂອງຄົນນັ້ນເອົາຕົວເອງເປັນສູນກາງ. ແຕ່ເຖິງຢ່າງໃດກໍຕາມ ປະຕູບໍ່ແມ່ນອັນນັ້ນຫວາ? ຢ່າງໃດກໍຕາມ ສະຖານະການອາດມີການປ່ຽນແປງ ຖ້າຫາກວ່າມີຄົນທີ່ເຂົ້າມາມີສ່ວນຮ່ວມ ເຊັ່ນວ່າ ຜົວເມຍ, ລູກ, ພໍ່ແມ່, ໝູ່ເພື່ອນ ຫຼື ຄົນໃດກໍຕາມທີ່ຈະເຂົ້າມາຊ່ວຍໃນຊ່ວງເວລານັ້ນ. ພວກເຮົາເຕັມໃຈທີ່ຈະເຫັນການຊ່ວຍເຫຼືອທີ່ພວກເຮົາສາມາດ ເພື່ອເຮັດໃຫ້ຄົນທີ່ເຮົາຮັກນັ້ນໄດ້ຮັບການຊ່ວຍເຫຼືອ ແລະ ໄດ້ຮັບການດູແລຢ່າງເຕັມທີ່. ເຮົາຈະເຫັນສິ່ງເຫຼົ່ານັ້ນປ່ຽນແປງ. ຄຳເທດສະໜາໃນວັນນີ້ ພວກເຮົາຈະສຶກສາພິຈາລະນາເບິ່ງກ່ຽວກັບການຕັດສິນໃຈຂອງຄົນໃດຄົນໜຶ່ງໃນການກ້າວຜ່ານຂີດຈຳກັດຂອງຄວາມພາກພູມໃຈໃນຕົນເອງ, ຂອງຄວາມເຫັນຕົວເອງເປັນສູນກາງໃນຈັກກະວານນີ້ ເພື່ອທີ່ຈະຮັບເອົາການຊ່ວຍເຫຼືອ, ໂດຍສະເພາະໃນເວລານີ້ ໃນວັດທະນະທຳສັງຄົມໃນປັດຈຸບັນນີ້ ມັນອາດເປັນການຄາດເດົາໄດ້ຍາກທີ່ຢາກຈະເຫັນຄົນໃດຄົນໜຶ່ງຍ່າງເຂົ້າມາຫາພະເຢຊູຄຣິດເຈົ້າ ແລະ ຂໍຄວາມຊ່ວຍເຫຼືອ. ມັນຍາກທີ່ຈະເຫັນຄົນໃດຄົນໜຶ່ງທີ່ຍ່າງເຂົ້າມາໂບດ, ຍ່າງເຂົ້າມາຄຣິສຕະຈັກ ແລະ ຂໍຄວາມຊ່ວຍເຫຼືອຈາກຄຣິສຕະຈັກ. ເຖິງຈັ່ງໃດກໍຕາມ, ຂ່າວປະເສີດຂອງພວກເຮົາກໍຍັງແຜ່ຜາຍໄປ, ຍັງເວົ້າຢູ່, ຍັງປະກາດຢູ່ສະເໝີ. ແລະ ເຮົາກໍຮູ້ວ່າຄວາມສາມາດຂອງອົງພະຜູ້ເປັນເຈົ້າ ຄືອົງພະເຢຊູຄຣິດເຮົານັ້ນ ກໍສາມາດຊົດຊ່ວຍຜູ້ທີ່ຂັດສົນໄດ້ຢູ່ຕະຫຼອດເວລາ. ເພາະພະເຢຊູຄຣິດຕ້ອນຮັບທຸກຄົນທີ່ມາຫາພະອົງ. ແມ້ແຕ່ເຫດການທີ່ຂ້ານ້ອຍຈະນຳມາໃນເລື່ອງນີ້ ທີ່ຈະມາຫຍິບຍົກຂຶ້ນເປັນຂໍ້ສຶກສາພິຈາລະນາໃຫ້ພວກເຮົາເຂົ້າໃຈວ່າ ການທີ່ພວກເຮົາຮູ້ວ່າພະເຢຊູພ້ອມທີ່ຈະຊ່ອຍເຫຼືອນັ້ນ ຄົນອື່ນນັ້ນ, ສຳລັບພວກເຮົາເອງ ພະເຈົ້າ ພະອົງກໍພ້ອມທີ່ຈະຊ່ອຍເຫຼືອພວກເຮົາເໝືອນກັນ. ບໍ່ວ່າດ້ານໃດກໍຕາມທີ່ພວກເຮົາມີຢູ່ໃນມືຂອງພວກເຮົາເນາະ. ຢູ່ໃນໜັງສືໂຍຮັນບົດທີ 4 ຖ້າພີ່ນ້ອງມີພະຄຳພີເປີດໄປ ໂຍຮັນບົດທີ 4 ຂໍ້ທີ 46 ຫາ 47 ໄດ້ເວົ້າດັ່ງນີ້. ແລ້ວພະອົງໄດ້ສະເດັດໄປຍັງບ້ານການາ ໃນແຂວງກາລີເລ ຄືບ່ອນທີ່ພະອົງໄດ້ເຮັດນ້ຳກາຍເປັນເຫຼົ້າແວງນັ້ນ. ມີເສນາບໍດີຄົນໜຶ່ງໃນເມືອງກາເປນາອູມ ເຊິ່ງລູກຊາຍຂອງທ່ານກໍປ່ວຍຢູ່. ເມື່ອທ່ານໄດ້ຍິນຂ່າວວ່າພະເຢຊູຈະສະເດັດມາແຂວງຢູດາຍ ມາເຖິງເຂດແຂວງກາລີເລ ແລ້ວທ່ານຈຶ່ງອອກໄປທູນອ້ອນວອນພະອົງໃຫ້ສະເດັດລົງໄປໂຜດລູກຂອງຕົນໃຫ້ດີ ເພາະລູກນັ້ນໃກ້ຈະຕາຍແລ້ວ. ໃນເຫດການພະຄຳພີຕອນນີ້ ໄດ້ເກີດຂຶ້ນຄ້າຍໆກັບເຫດການທີ່ເກີດຂຶ້ນໃນງານສົມລົດໃນທີ່ການາອານ ໃນການປາກົດໂຕໃນສາທາລະນະຂອງພະເຢຊູຄຣິດກັບສາວົກຂອງພະອົງ. ມີຄົນນຳເອົາບັນຫາມາຫາພະເຢຊູ, ເອົາເຫດການມາຫາພະເຢຊູຄຣິດ. ແລະ ໃນເວລານີ້ ເຮົາກໍເຫັນໃນຂໍ້ພະຄຳພີນີ້ ມີເສນາບໍດີຄົນໜຶ່ງໃນເມືອງກາເປນາອູມ ມີບັນຫາ ແລະ ບັນຫາຂອງລາວກໍເປັນບັນຫາທີ່ຍິ່ງໃຫຍ່ ແລະ ກໍເຈັບປວດທີ່ສຸດສຳລັບລາວ ຄືວ່າລູກຊາຍຂອງລາວຫັ້ນປ່ວຍ ກຳລັງຈະຕາຍ ກຳລັງຈະຕາຍ. ເສນາບໍດີຄົນນີ້ ເຮົາຮູ້ວ່າລາວເປັນບຸກຄົນຄົນໜຶ່ງທີ່ໄດ້ຮັບການແຕ່ງຕັ້ງຈາກກະສັດໂລມໃຫ້ເປັນຜູ້ດູແລໃນເມືອງນີ້. ແລ້ວເຮົາຈະເຫັນວ່າການແຕ່ງຕັ້ງນີ້ ມັນຈະມີຄວາມໝາຍວ່າ ເຈົ້ານາຍເສນາບໍດີຄົນນີ້ເປັນຄົນທີ່ມີກຽດ ສັກສີ ແລະ ມີຄົນນັບໜ້າຖືຕາ ໃຫ້ຄວາມເຄົາລົບໃນບັນດາຊາວຢິວ. ຖ້າວ່າລາວບໍ່ມີອຳນາດຫຍັງ, ພວກເຂົາກໍອາດຈະບໍ່ຢຳເກງຢ້ານກົວລາວ ແລະ ນີ້ກໍຄືເປັນການຍອມຮັບອຳນາດຂອງໂລມຄືກັນ. ເຖິງຢ່າງໃດກໍຕາມ, ເຈົ້ານາຍເສນາບໍດີນີ້ມີບັນຫາທີ່ຍາກທີ່ພວກເຮົາຈະອະທິບາຍໄດ້, ທີ່ຍາກທີ່ຈະອະທິບາຍໄດ້ ເພາະວ່າ ໜຶ່ງ ເຮົາຈະເຫັນອຳນາດກຽດສັກສີ, ອຳນາດກຽດສັກສີ ແລ້ວອັນທີສອງ ບັນຫາກໍຄືວ່າ ລູກຂອງລາວກໍໃກ້ຈະຕາຍ, ແຕ່ການທີ່ຈະໄປຂໍຄວາມຊ່ວຍເຫຼືອນັ້ນ ຄືໄປຂໍນຳພະເຢຊູຄຣິດ, ພະເຢຊູຄຣິດນັ້ນເປັນຊາວຢິວ. ນີ້ມັນຄືສິ່ງໜຶ່ງທີ່ເຮັດໃຫ້ເສນາບໍດີຄົນນີ້ຍາກທີ່ຈະຕັດສິນໃຈ. ແຕ່ວ່າຄວາມປາດຖະໜາ ແລະ ຄວາມຕ້ອງການຂອງລາວ ສາມາດເຮັດໃຫ້ລາວກ້າທີ່ຈະຕັດສິນໃຈ ມອງຂ້າມອຸປະສັກທາງດ້ານສັງຄົມ, ວັດທະນະທຳຂອງລາວ ເພື່ອລາວຈະໄດ້ຮັບການດູແລຮັກສາລູກຊາຍຂອງລາວໃຫ້ມີຊີວິດ. ພີ່ນ້ອງທີ່ຮັກ, ໃນພວກເຮົາກໍເຊັ່ນດຽວກັນ, ພວກເຮົາມີສິດທິສ່ວນຕົວສູງ ຈົນກາຍເປັນບັນຫາອີກບັນຫາໜຶ່ງ ໃນການທີ່ວ່າເຮົາຮູ້ໂຕເຮົາເອງ ແລະ ເຮົາຮູ້ເພື່ອນຝູງຂອງເຮົາ, ພີ່ນ້ອງຂອງເຮົາ ແລະ ຮູ້ວ່າຂີດຈຳກັດຂອງສິດທິຄວາມຕ້ອງການຂອງເຂົາສູງ ຈົນກວ່າວ່າເຮົາເອງນີ້ບໍ່ສາມາດທີ່ຈະບອກເຖິງເລື່ອງຄວາມຮັກຂອງພະເຢຊູຄຣິດກັບເຂົາເຈົ້າ ດ້ວຍວ່າເຮົາຢ້ານ ຫຼືວ່າບໍ່ຢາກແຕະຕ້ອງສິດທິຂອງເຂົາ ຈົນເຮັດໃຫ້ເຂົາບໍ່ສາມາດມາເຖິງພະເຢຊູຄຣິດໄດ້ ຫຼືວ່າບໍ່ເຂົ້າໃຈເຖິງເລື່ອງຂອງພະເຢຊູຄຣິດໄດ້, ເຮັດໃຫ້ລະຫວ່າງເຮົາກັບເຂົາເຈົ້າມີຊ່ອງວ່າງອັນໜຶ່ງທີ່ບໍ່ສາມາດນັ່ງຈັບເຂົ່າຄຸຍກັນໄດ້ວ່າ ໂອເຄ ເລື່ອງຂອງພະເຢຊູຄຣິດ ເປັນຫຍັງເຮົາຈຶ່ງຕ້ອງການຢາກໃຫ້ທ່ານໄດ້ເຂົ້າໃຈໃນເລື່ອງຂອງພະເຢຊູຄຣິດວ່າ ພະເຢຊູຄຣິດຄືພະຜູ້ໂຜດໃຫ້ຄົນ, ພະເຢຊູຄຣິດມີຄວາມສຳຄັນໃນຊີວິດຂອງພວກເຮົາ ເພາະວ່າຊີວິດຈິດວິນຍານຂອງພວກເຮົາທັງໝົດຈະຕ້ອງຢູ່ພາຍໃຕ້ການຊົງນຳຂອງພະເຈົ້າ. ເຮົາຢູ່ໃນຂອບເຂດຂອງສິດທິສ່ວນຕົວ ເລີຍເຮັດໃຫ້ພວກເຮົາມີບັນຫາ ບໍ່ສາມາດເຮັດສິ່ງນີ້ໄດ້ເນາະ. ດັ່ງນັ້ນເຮົາຈຶ່ງເຫັນຢູ່ໃນຂໍ້ທີ 47 ໄດ້ວ່າ ເມື່ອທ່ານໄດ້ຍິນຂ່າວວ່າພະເຢຊູສະເດັດຈາກແຂວງຢູດາມາເຖິງແຂວງກາລີເລ, ທ່ານຈຶ່ງໄປທູນອ້ອນວອນພະອົງໃຫ້ສະເດັດລົງໄປໂຜດລູກຊາຍຂອງຕົນໃຫ້ດີ, ເພາະລູກຊາຍນັ້ນໃກ້ຈະຕາຍແລ້ວ. ເສນາບໍດີຄົນນີ້ມອງຂ້າມຜ່ານຄວາມພາກພູມໃຈໃນສິດທິອຳນາດ, ໃນໜ້າທີ່ການງານ, ໃນຄວາມມີກຽດສັກສີຂອງລາວ. ແຕ່ວ່າເມື່ອເສນາບໍດີຜູ້ນີ້ມາຫາພະເຢຊູ, ພວກເຮົາມອງເບິ່ງ, ພວກເຮົາອາດຈະຄາດເດົາວ່າ ເຖິງຄວາມສິ້ນຫວັງຂອງລາວໃນຂະນະນັ້ນວ່າ ລາວຈະອ້ອນວອນຕໍ່ພະເຢຊູໃຫ້ປິ່ນປົວລູກຊາຍຂອງລາວແນວໃດ, ວ່າລູກຊາຍຂອງລາວກຳລັງຈະຕາຍຢູ່. ມັນຈະເກີດອັນໃດຂຶ້ນ? ໃນເລື່ອງນີ້ພວກເຮົາອາດຈະຄາດເດົາໄປບາງຢ່າງ, ແຕ່ວ່າໃນປະຕິກິລິຍາເລື່ອງນີ້ມີຢູ່ສອງສາມຢ່າງທີ່ຈະເປີດເຜີຍພະລັກສະນະຂອງພະເຢຊູຄຣິດ ໃຫ້ເຮົາເຫັນເຖິງພະຄຸນຂອງພະອົງທີ່ສຳແດງໃຫ້ພວກເຮົາໄດ້ເຫັນວ່າ ພະລັກສະນະທີ່ແທ້ຈິງຂອງພະອົງນັ້ນແນວໃດ? ສຳລັບພວກເຮົາ, ອັນທີໜຶ່ງ, ພວກເຮົາອາດຈະມີຄຳຖາມກ່ຽວກັບພະຄຸນຂອງພະເຢຊູຄຣິດ. ພະເຢຊູຄຣິດຈະຕ້ອນຮັບຄົນຕ່າງຊາດຄົນນີ້ແນວໃດ? ໃນແນວຄວາມຄິດຂອງຊາວຢິວຫັ້ນນະ, ເຮົາຮູ້ວ່າ ເພາະວ່າເຈົ້ານາຍເສນາບໍດີຄົນນີ້ ລາວບໍ່ແມ່ນຄົນຢິວ, ເປັນຄົນຕ່າງຊາດໂດຍສັນຊາດ. ເຂົາເຊື່ອວ່າພະເຢຊູຄຣິດຈະບໍ່ຕ້ອນຮັບ, ເພາະລາວບໍ່ແມ່ນຄົນຢິວ. ເພາະໃນຄົນຢິວເອງເຂົາຄິດວ່າ ຄົນຕ່າງຊາດບໍ່ສົມຄວນທີ່ຈະໄດ້ຮັບພະພອນຈາກພະເຈົ້າ. ເຖິງແມ່ນວ່າໃນສະຖານະການທີ່ໝົດຫວັງກໍຕາມ, ແຕ່ພະເຢຊູຄຣິດໄດ້ເຄີຍແບ່ງປັນພະກິດຕິຄຸນໄວ້ກ່ອນໜ້ານີ້ກັບຊາວຢິວ, ທັງຊາວຢິວ ແລະ ຊາວຕ່າງຊາດ. ໃຫ້ພວກເຮົາໄປເບິ່ງຢູ່ໃນໜັງສືໂຢຮັນ ລົບຄືນໄປເບິ່ງຢູ່ໃນບົດທີ 3 ທີ່ພະເຢຊູຄຣິດເວົ້າກັບຊາວຢິວຄືນິໂກເດມ. ພະເຢຊູຄຣິດໄດ້ບອກແນວໃດ? ພະເຢຊູຄຣິດເວົ້າວ່າຢູ່ໃນອັນນັ້ນ ຢູ່ໃນໂຢຮັນບົດທີ 3 ຂໍ້ທີ 16 ຫາ 17 ໄດ້ເວົ້າດັ່ງນີ້ ເພາະວ່າພະເຈົ້າຊົງຮັກໂລກຈົນປະທານພະບຸດອົງດຽວຂອງພະອົງ ເພື່ອທຸກຄົນທີ່ວາງໃຈເຊື່ອໃນພະບຸດນັ້ນຈະບໍ່ຈິບຫາຍ ແຕ່ມີຊີວິດອັນຕະຫຼອດໄປເປັນນິດ. ເພາະວ່າພະເຈົ້າໄດ້ຊົງໃຊ້ພະບຸດຂອງພະອົງເຂົ້າມາໃນໂລກນີ້ ບໍ່ແມ່ນຕັດສິນລົງໂທດມະນຸດ, ແຕ່ເພື່ອວ່າມະນຸດສະໂລກຈະໄດ້ພົ້ນດ້ວຍພະບຸດນັ້ນ. ສະແດງໃຫ້ວ່າບໍ່ແມ່ນພຽງແຕ່ຊາດຢິວຄົນເທົ່າດຽວເທົ່ານັ້ນທີ່ຈະໄດ້ຮັບຄວາມພົ້ນ, ຈະໄດ້ຮັບພະພອນຈາກພະເຈົ້າ, ແຕ່ວ່າມະນຸດສະໂລກ ຄືພວກເຮົາທຸກຄົນທີ່ເປັນມະນຸດຢູ່ໃນໂລກນີ້ໄດ້ຮັບ. ແລະ ພະເຢຊູຄຣິດເຂົ້າມາກໍບໍ່ແມ່ນເພື່ອເອົາໂທດກັບພວກເຮົາ, ແຕ່ມາເພື່ອຈະຊີ້ແຈງໃຫ້ພວກເຮົາໄດ້ເຂົ້າໃຈເຖິງອັນແຜນການໄຖ່ຂອງພະອົງ ເພື່ອວ່າພວກເຮົານັ້ນຈະໄດ້ຮັບພະກະລຸນາຄຸນຈາກພະເຈົ້າ ແລະ ເພື່ອເຮົາຈະໄດ້ພົ້ນໂດຍການເຊື່ອວາງໃຈໃນພະເຢຊູຄຣິດ. ແລະ ຢູ່ໃນອັນນ່າ ໂຢຮັນບົດທີ 4 ຂໍ້ທີ 21 ຫາ 23 ພະເຢຊູຄຣິດໄດ້ເວົ້າກັບຊາວມາເຣຍທີ່ເປັນຄົນຊາວຕ່າງຊາດ, ໄດ້ບອກກັບຊາວມາເຣຍວ່າແນວນີ້. ພະເຢຊູຊົງກ່າວກັບນາງວ່າ, ຍິງເອີຍ, ເຊື່ອເຮົາເຖາະ, ຄົງມີວັນໜຶ່ງທີ່ພວກເຈົ້າຈະບໍ່ໄດ້ນະມັດສະການທີ່ພູນີ້ ຫຼື ທີ່ກຸງເຢຣູຊາເລັມ. ໃນຄວາມເຂົ້າໃຈຂອງຍິງສາວສາມາເຣຍຄົນນີ້, ລາວຄິດວ່າບັນພະບຸລຸດຂອງລາວທີ່ນັບຖືພະເຈົ້ານັ້ນ ຕ້ອງນະມັດສະການຢູ່ໃນທີ່ພູນີ້, ແຕ່ສ່ວນຄົນທີ່ເປັນຄົນຢິວນັ້ນ ເຂົາເຈົ້າເຮັດຫຍັງ? ເຂົາເຈົ້າຕ້ອງໄປນະມັດສະການຢູ່ກຸງເຢຣູຊາເລັມ. ແຕ່ພະເຢຊູຄຣິດບອກກັບລາວແນວໃດ? ເຊິ່ງພວກເຈົ້ານະມັດສະການນັ້ນ ພວກເຈົ້າບໍ່ຮູ້, ແຕ່ຝ່າຍເຮົາ ເຊິ່ງເຮົານະມັດສະການນັ້ນ ເຮົາກໍຮູ້, ເພາະຄວາມລອດພົ້ນນັ້ນມາຈາກຊາວຢິວ. ຈິງ, ພະເຢຊູຄຣິດວ່າ ຄວາມລອດພົ້ນນັ້ນພະເຈົ້າໄດ້ຊົງປະທານໃຫ້ກັບຄົນຢິວໄວ້ກ່ອນ. ແຕ່ວ່າ ມັນວ່າ ແຕ່ເວລານັ້ນໃກ້ເຂົ້າມາແລ້ວ ແລະ ບັດນີ້ກໍມາເຖິງແລ້ວ, ຄືເມື່ອຜູ້ທີ່ນະມັດສະການຢ່າງຖືກຕ້ອງນັ້ນ ຈະຕ້ອງນະມັດສະການດ້ວຍຈິດວິນຍານ ແລະ ຄວາມຈິງ, ເພາະວ່າພະບິດາຊົງສະແຫວງຫາຄົນແນວນັ້ນນະມັດສະການພະອົງ. ພະອົງບໍ່ໄດ້ບອກວ່າຕ້ອງມີແຕ່ຄົນຢິວເທົ່ານັ້ນທີ່ຈະນະມັດສະການ, ແຕ່ພະເຈົ້າບອກກັບພວກເຮົາວ່າ ພວກເຮົາທຸກຄົນທີ່ເຂົ້າມານະມັດສະການພະເຈົ້າໃນແຕ່ລະອາທິດນີ້ ພວກເຮົາຕ້ອງເຂົ້າມາດ້ວຍຈິດວິນຍານ, ດ້ວຍຄວາມຮູ້. ຈິດວິນຍານຄືຈິດວິນຍານຂອງເຮົາສາມາດສື່ສານ ແລະ ຮັບຮູ້ວ່າພະເຈົ້າມີຈິງ, ພະເຈົ້າເປັນຢູ່ຈິງ ແລະ ເຮົາກໍສະແຫວງຫາຄວາມພົ້ນອັນນັ້ນຢ່າງຈິງຈັງ. ສະນັ້ນຈຶ່ງບອກໄດ້ວ່າ ພະເຈົ້າພະບິດານັ້ນສະແຫວງຫາຄົນນັ້ນໃນການນະມັດສະການພະອົງ. ນີ້ໝາຍຄວາມວ່າ ພະເຢຊູຄຣິດໄດ້ສະແດງໃຫ້ເຫັນວ່າ ບໍ່ວ່າຈະເປັນຄົນຢິວ ຫຼື ຄົນຕ່າງຊາດ ກໍສາມາດນຳເອົາຄວາມຕ້ອງການຂອງເຂົາເຂົ້າມາຫາພະອົງໄດ້. ບໍ່ວ່າເຂົາຈະມີປະຫວັດຄວາມເປັນມາແນວໃດ, ສັນຊາດໃດ, ເຊື້ອຊາດໃດ, ເພດໃດ ຫຼື ຢູ່ໃນສະຖານະພາບແບບໃດ, ພະຄຸນຂອງພະເຢຊູຄຣິດແມ່ນມີໄວ້ສຳລັບໝົດທຸກຄົນທີ່ເຊື່ອວາງໃຈໃນພະອົງ. ແລະ ອັນທີສອງ, ເຮົາອາດຈະມີຄຳຖາມກ່ຽວກັບອຳນາດຂອງພະເຢຊູຄຣິດ. ເຮົາອາດຈະຄິດວ່າ ພະເຢຊູຄຣິດທີ່ຈະສາມາດປິ່ນປົວຄົນທີ່ບໍ່ຢູ່ໃນສະຖານະການທີ່ບໍ່ດີ, ຄົນເຈັບທີ່ບໍ່ໄດ້ຢູ່ໃນສະຖານທີ່ແຫ່ງນັ້ນບໍ? ເພາະວ່າເມື່ອເວລາທີ່ອັນນັ້ນນະ ເສນາບໍດີຄົນນີ້ມາຫາພະເຢຊູຄຣິດນັ້ນ, ລູກລາວຢູ່ທີ່ບ້ານ. ລາວມາພົບກັບພະເຢຊູຄຣິດຢູ່ໃນທີ່ນີ້. ແຕ່ວ່າໃນພະຄຳພີບອກວ່າ ມັນມີຕົວຢ່າງການມະຫັດສະຈັນນີ້ ເກີດຂຶ້ນໂດຍການປິ່ນປົວທີ່ວ່າຜູ້ປະກາດພະທຳເຂົາເຈົ້າບໍ່ໄດ້ປາກົດຕົວຢູ່ໃນທີ່ນັ້ນ ແລະ ການປິ່ນປົວນີ້ກໍໄດ້ຮັບການຢືນຢັນຈາກຄົນທີ່ໄດ້ເຫັນນະ. ເຊັ່ນດຽວກັນໃນກໍລະນີນີ້ ພະເຢຊູຄຣິດສຳແດງລິດເດດຂອງພະອົງໂດຍວ່າ ຜູ້ປ່ວຍຄືລູກຊາຍຂອງເສນາບໍດີນັ້ນບໍ່ໄດ້ຢູ່ໃນທີ່ນັ້ນ. ແຕ່ວ່າການສຳແດງອັນນີ້ ຖ້າມັນຈະເກີດຂຶ້ນ ເຮົາຈະເຫັນດ້ວຍວ່າພະລັງອຳນາດຄົນທີ່ຢູ່ອ້ອມຂ້າງພະເຢຊູຄຣິດນັ້ນ ທີ່ເຂົາເຈົ້າເຫັນສິ່ງເຫຼົ່ານີ້ ສິ່ງເຫຼົ່ານີ້ທີ່ເຂົາບໍ່ເຄີຍເຫັນມາກ່ອນວ່າມັນເກີດຂຶ້ນແທ້. ແລະ ອັນທີສີ່ ເຮົາອາດຈະມີຄຳຖາມກ່ຽວກັບຄວາມເຊື່ອວ່າ ພະເຢຊູຄຣິດຈະຍອມຮັບຄວາມເຊື່ອຂອງເສນາບໍດີທີ່ບໍ່ແມ່ນຊາວຢິວບໍ ທີ່ເປັນຄົນຕ່າງຊາດນີ້ບໍ? ເຖິງແມ່ນວ່າເວລານີ້ ຜູ້ຄົນເຮົາໄດ້ດຳເນີນຄວາມເຊື່ອ ຖືສະແດງຄວາມເຊື່ອໃຫ້ເຫັນພະເຈົ້າໃນວິທີທາງທີ່ຖືກຕ້ອງ. ແຕ່ວ່າຢ່າງໃດກໍຕາມ ໃນປັດຈຸບັນນີ້ ແມ່ນບຸກຄົນທີ່ເຊື່ອວາງໃຈໃນພະເຈົ້າເທົ່ານັ້ນທີ່ຈະໄດ້ຮັບພະພອນຈາກພະເຈົ້າ. ສຳລັບຄຳຖາມຕົວນີ້ ໃນຊີວິດຄຣິສຕຽນຂອງພວກເຮົາ ພວກເຮົາກໍດີ້ນລົນກ່ຽວກັບຄຳຖາມນີ້ດ້ວຍຕົວພວກເຮົາເອງວ່າ ແມ່ນໃຜສົມຄວນທີ່ຈະໄດ້ຮັບພະຄຸນ ພະລັງອຳນາດຂອງພະເຈົ້າພຽງພໍສຳລັບພວກເຮົາຫຼືບໍ່ ແລະ ຄວາມເຊື່ອຂອງພວກເຮົາຢູ່ໃສ? ເຮົາເຊື່ອຜູ້ໃດໃນທຸກມື້ນີ້? ຄຳຖາມເຫຼົ່ານີ້ເຮັດໃຫ້ພວກເຮົາໄດ້ຕໍ່ສູ້ ເມື່ອເຮົາເວົ້າເຖິງພະຄຸນຂອງພະເຈົ້າ. ແຕ່ວ່າເຮົາຢ່າລືມຄິດໄປເຖິງສະໄໝຂອງອາບຣາຮາມ ເມື່ອພະເຈົ້າໄດ້ເອີ້ນອາບຣາຮາມອອກມາ, ພະເຈົ້າໄດ້ສັນຍາກັບອາບຣາຮາມໄວ້ລຽບຮ້ອຍວ່າ ພະເຈົ້າຈະໃຫ້ພະພອນກັບອາບຣາຮາມ ແລະ ບອກກັບວ່າຊົນຊາດອື່ນໆນັ້ນຈະໄດ້ຮັບພະພອນຜ່ານທາງອາບຣາຮາມ. ສະນັ້ນ ໃນຕົວນີ້ ແມ້ວ່າໃນຊີວິດປະຈຳວັນຂອງພວກເຮົາ ເຮົາອາດຈະຕໍ່ສູ້ ແລະ ຫວັງວ່າພະຄຸນຂອງພະເຈົ້າຈະມີພຽງພໍວ່າ ແຕ່ສິ່ງສຳຄັນນັ້ນ ເຮົາຕ້ອງຖາມຕົວເຮົາເອງວ່າ ປັດຈຸບັນນີ້ເຮົາເຊື່ອໃຜ? ເຊື່ອຜູ້ໃດ? ເຮົາເຊື່ອໃນພະເຢຊູຄຣິດບໍ່? ຖ້າເຮົາເຊື່ອໃນພະເຢຊູຄຣິດ ເຮົາຕ້ອງຮູ້ ເຮົາຕ້ອງຍອມຮັບວ່າພະຄຸນຂອງພະເຢຊູ ຂອງພະເຈົ້ານັ້ນມີພຽງພໍສຳລັບເຮົາທຸກຄົນທີ່ວາງໃຈເຊື່ອໃນພະເຢຊູຄຣິດ. ສິ່ງນີ້ ເມື່ອເຮົາຮູ້ວ່າພະເຢຊູຄຣິດມີພະຄຸນກັບທຸກໆຄົນ, ແຕ່ວ່າສິ່ງໜຶ່ງທີ່ມັນເກີດຂຶ້ນກັບຊີວິດຄຣິສຕຽນຂອງພວກເຮົາທີ່ເປັນໜ້າອັນນັ້ນ ໜ້າເສົ້າໃຈ ເມື່ອມີຄົນທີ່ຕ້ອງການ ທີ່ເຂົານຳເອົາຄວາມຕ້ອງການຂອງເຂົາເຂົ້າມາທີ່ໂບດ ທີ່ຄຣິສຕະຈັກ. ສິ່ງໜຶ່ງນີ້ໃນສາຍຕາຂອງຄຣິສຕຽນທີ່ເກີດຂຶ້ນໃນບາງຄັ້ງທີ່ເຮົາເບິ່ງ ທີ່ເຮົາຄວນຈະບໍ່ໃຫ້ມັນມີ. ພວກເຮົາຈະເບິ່ງວ່າເຂົາເຂົ້າມາເພື່ອຫຍັງ ແລະ ເຮົາກໍເບິ່ງວິທີການດຳເນີນຊີວິດຂອງເຂົາ. ຫຼັງຈາກນັ້ນແລ້ວ ເຮົາກໍຈະຄາດຄະເນວ່າ ໂອເຄ ລາວເຂົ້າມາ ລາວກໍເຂົ້າມາເພື່ອພຽງແຕ່ວ່າລາວຕ້ອງການສິ່ງທີ່ລາວຕ້ອງການ ໃຫ້ຄຣິສຕະຈັກຕອບສະໜອງຄວາມຕ້ອງການຂອງລາວ ບໍ່ຄືກັບພວກເຮົາທີ່ຢູ່ທີ່ນີ້. ພີ່ນ້ອງທີ່ຮັກ, ຢ່າງໃດກໍຕາມ ໃຫ້ເຮົາຄິດສະເໝີວ່າ ພະເຢຊູຄຣິດມາເພື່ອທຸກຄົນ. ພະຄຸນຂອງພະເຈົ້ານັ້ນບໍ່ແມ່ນແຕ່ພວກເຮົາພວກດຽວ. ພະຄຸນຂອງພະເຈົ້ານັ້ນແມ່ນເພື່ອທຸກຄົນ ແລະ ກໍພະຄຸນຂອງພະເຈົ້ານັ້ນບໍ່ໄດ້ກຳນົດດ້ວຍພວກເຮົາ, ບໍ່ຂຶ້ນກັບພວກເຮົາ. ແມ່ນພະເຢຊູຄຣິດເອງເປັນຜູ້ທີ່ຕອບສະໜອງຄວາມຕ້ອງການນັ້ນ. ແມ່ນພະເຢຊູຄຣິດເອງເປັນຜູ້ໃຫ້ພະຄຸນນັ້ນ. ຢູ່ໃນມາລາໂກບົດທີ 2 ຂໍ້ທີ 17 ຖ້າເຮົາເບິ່ງເນາະ ຖ້າເຮົາເບິ່ງໃນພະຄຳພີ ເຮົາຈະເຫັນ ກ່ຽວກັບອຳນາດຂອງພະເຢຊູຄຣິດນັ້ນ ບາງເທື່ອພວກເຮົາກໍດຳລົງຊີວິດເໝືອນກັບວ່າອຳນາດຂອງພະເຈົ້ານັ້ນພຽງພໍສຳລັບຄວາມລອດຂອງເຮົາເທົ່ານັ້ນ ແລະ ເຮົາບໍ່ໄດ້ຄິດເຖິງສິ່ງອື່ນ ແຕ່ເຮົາເອງ ອັນນັ້ນນະ ເຮົາຄິດພຽງແຕ່ເຮົາເອງວ່າ ມັນມາຈາກອັນໃດ? ມັນມາຈາກຄວາມເຊື່ອ. ໃນບາງຄັ້ງພວກເຮົາກໍເຫັນວ່າມັນເກີດຂຶ້ນ ພຽງແຕ່ວ່າເລື່ອງທີ່ເຮົາຕ້ອງການຢູ່ໃນສິ່ງທີ່ມັນເກີດຂຶ້ນຢູ່ໃນມືຂອງເຮົາ ຄືເຮົາເວົ້າ ຄືໝາຍຄວາມວ່າມັນເກີດຂຶ້ນນັ້ນ ຄືວ່າໃນຄວາມຕ້ອງການຂອງພວກເຮົາເທົ່ານັ້ນ ແທນທີ່ເຮົາຈະເຊື່ອໝັ້ນວ່າສິ່ງເຫຼົ່ານັ້ນທັງໝົດນັ້ນ ແຫຼ່ງທີ່ມາຂອງນັ້ນແມ່ນການຈັດຕຽມຂອງພະເຈົ້າໃຫ້ກັບພວກເຮົາ. ແມ່ນການຈັດຕຽມຂອງພະເຈົ້າໃຫ້ກັບພວກເຮົາ ເພາະວ່າພະເຈົ້າພ້ອມແລ້ວທີ່ຈະຕອບສະໜອງຄວາມຕ້ອງການໃຫ້ກັບທຸກຄົນທີ່ມາຫາພະອົງ. ໂຢຮັນບົດທີ 4 ຂໍ້ທີ 48 ຫາ 50 ໄດ້ເວົ້າດັ່ງນີ້ ພະເຢຊູຊົງກ່າວກັບທ່ານວ່າ ກັບເສນາບໍດີຄົນນັ້ນວ່າ ຖ້າທ່ານທັງຫຼາຍບໍ່ເຫັນໝາຍສຳຄັນ ແລະ ການອັດສະຈັນ ທ່ານຈະບໍ່ເຊື່ອ. ເສນາບໍດີຜູ້ນັ້ນຈຶ່ງທູນພະອົງວ່າ ນາຍເອີຍ ຂໍເຊີນທ່ານໄປກ່ອນເຖາະ ກ່ອນທີ່ລູກຂ້ານ້ອຍຈະຕາຍ. ພະເຢຊູຊົງກ່າວກັບທ່ານວ່າ ຈົ່ງກັບເມືອສາ, ລູກຂອງທ່ານຈະບໍ່ຕາຍ. ແລະ ທ່ານໄດ້ເຊື່ອພະທຳທີ່ພະເຢຊູຊົງກ່າວແກ່ເພິ່ນ ແລ້ວກໍທູນລາກັບເມືອ. ເມື່ອເຮົາອ່ານພະທຳຕອນນີ້ ເຮັດໃຫ້ເຮົາໄດ້ຫວນຄືນໄປເບິ່ງຢູ່ໃນໜັງສືໂຢຮັນ ໃນໜັງສືໂຢຮັນບົດທີ 2 ຫັ້ນ ກ່ຽວກັບການທີ່ພະເຢຊູຄຣິດປ່ຽນນ້ຳໃຫ້ເປັນເຫຼົ້າອະງຸ່ນນັ້ນ. ເມື່ອເວລາສິ່ງນັ້ນເກີດຂຶ້ນ ແມ່ຂອງເພິ່ນໄດ້ເຂົ້າມາຫາເພິ່ນ. ເຮົາເຫັນວ່າລັກສະນະໂຕນີ້ຂອງພະເຢຊູຄຣິດກຳລັງເວົ້າເໝືອນກັບວ່າເປັນໂທນອັນດຽວກັນ. ທຸລະນີ້ເປັນທຸລະຂອງເຮົາ. ພວກທ່ານຫັ້ນເຮັດຫຍັງ? ຖ້າວ່າພວກທ່ານບໍ່ເຫັນໝາຍສຳຄັນ ຫຼື ການອັດສະຈັນນັ້ນ, ພວກທ່ານຈະເຊື່ອບໍ່? ພວກທ່ານຈະບໍ່ເຊື່ອໃນສິ່ງທີ່ເຮົາກຳລັງຈະເຮັດຢູ່. ມັນເປັນໃນທຳນອງນີ້ສຳລັບບັນດາພວກເຮົາເປັນຢູ່. ສະນັ້ນ ຂ້ານ້ອຍຈຶ່ງເວົ້າວ່າ ໃນຄວາມເຊື່ອຂອງພວກເຮົານັ້ນ ເຮົາເຊື່ອພຽງແຕ່ວ່າສິ່ງທີ່ມັນເກີດຂຶ້ນຢູ່ໃນມືຂອງພວກເຮົາເທົ່ານັ້ນ, ແຕ່ເຮົາບໍ່ໄດ້ເຊື່ອໝັ້ນໃຈໃນພະເຈົ້າຢ່າງຈິງຈັງວ່າ ພະເຈົ້າສາມາດຊົງກະທຳສິ່ງນັ້ນໄດ້. ແລະ ເຮົາກໍເຫັນວ່າໃນຕອນນີ້ ພະເຢຊູຄຣິດໄດ້ຕອບສະໜອງຕໍ່ຄຳຮ້ອງຂອງເຈົ້ານາຍເສນາບໍດີນັ້ນວ່າ ທີ່ລາວຂໍຮ້ອງໃຫ້ປິ່ນປົວລູກຊາຍຂອງລາວ ວ່າລູກຊາຍຂອງລາວຈະຕາຍນັ້ນ, ເພິ່ນບອກແນວໃດ? ພະເຢຊູຄຣິດໄດ້ຊີ້ແຈງໃຫ້ຄົນທີ່ຢູ່ໃນເວລານັ້ນໄດ້ເຫັນວ່າ ຢ່າໃຫ້ເຂົາໄວ້ໃຈທີ່ເຂົາຈະເຫັນໝາຍສຳຄັນ ຫຼື ການອັດສະຈັນເທົ່ານັ້ນ, ແຕ່ໃຫ້ເຂົາໄວ້ວາງໃຈເຊື່ອໃນຄຳທີ່ພະເຢຊູກຳລັງຕັດຢູ່, ກຳລັງບອກເຂົາຢູ່. ນີ້ມັນເປັນສິ່ງໜຶ່ງທີ່ກຳລັງທ້າທາຍເສນາບໍດີຄົນນີ້ກ່ຽວກັບຄວາມເຊື່ອຂອງລາວ ແລະ ທ້າທາຍຄວາມເຊື່ອຂອງພວກເຮົາທີ່ເດີນໄປກັບພະເຢຊູຄຣິດ. ບໍ່ວ່າພວກເຮົາຈະມີບັນຫາອັນໃດໃນຊີວິດຂອງພວກເຮົາໃນເວລານີ້, ໃນແຕ່ລະຄົນພວກເຮົາບໍ່ຮູ້, ແຕ່ວ່າເຮົາຮູ້ໂຕເຮົາເອງວ່າບັນຫາຂອງເຮົາຄືອັນໃດ. ເຮົາຮູ້. ສະນັ້ນ ຈົ່ງໃຫ້ເຮົາໝັ້ນໃຈໃນສິ່ງເຫຼົ່ານີ້ເນາະ. ເພາະວ່າເຮົາເຫັນວ່າເມື່ອເສນາບໍດີຄົນນີ້ເຂົ້າມາຫາພະເຢຊູຄຣິດນັ້ນ, ລູກຂອງລາວຢູ່ໃນສະຖານທີ່ອີກສະຖານທີ່ໜຶ່ງ ຄືຢູ່ທີ່ບ້ານ. ມັນເປັນສະຖານທີ່ຫ່າງໄກ. ຄວາມເຂົ້າໃຈຂອງການອັດສະຈັນນັ້ນ ມັນຈະເຮັດໃຫ້ເຮົາ, ພະເຢຊູຄຣິດຕ້ອງການໃຫ້ເຂົາເຫັນຢ່າງຊັດເຈນ ແລະ ໃຫ້ເຂົາເຫັນວ່າ ນີ້ຄືເຄື່ອງໝາຍ ແລະ ຄວາມຮູ້ສຶກຢ່າງຈິງຈັງທີ່ວ່າເຮົາຈະຕ້ອງຮູ້ສຶກຕໍ່ຄຳວ່າເຮົາເວົ້າວ່າເຮົາໄວ້ວາງໃຈໃນພະເຈົ້ານັ້ນ. ດັ່ງນັ້ນ ຄຳຕອບຂອງພະເຢຊູຈຶ່ງສະແດງໃຫ້ເຫັນວ່າການອັດສະຈັນເປັນແບບແຜນການສະແດງອອກ, ມັນບໍ່ແມ່ນເຫດຜົນດຽວທີ່ຈະສະແດງຄວາມເຊື່ອ ເມື່ອເຫັນເຖິງຄວາມຄາດຫວັງກ່ຽວກັບການອັດສະຈັນ. ບາງຄົນເຂົາເຈົ້າອາດຈະເຫັນການອັດສະຈັນທີ່ເກີດຂຶ້ນ ເປັນພຽງແຕ່ວ່າ ຄືເໝືອນກັບການສະແດງ. ສະນັ້ນ ມັນຈະເຮັດໃຫ້ຄວາມເຊື່ອຂອງເຂົາຫັ້ນຢຸດສະງັກ ແລະກໍທໍ້ຖອຍລົງ. ເພາະຫຍັງ? ເພາະວ່າເຂົາເບິ່ງໄປໃນຈຸດປະສົງທີ່ຜິດພາດ. ອັນໜຶ່ງ ອັນໜຶ່ງກໍຄືວ່າ ເມື່ອເຮົາຕັ້ງໃຈໃສ່ໃນການອັດສະຈັນຂອງພະເຈົ້າ ແລະ ເຮົາມີຄວາມຄາດໝາຍ ຄາດຫວັງໄວ້ວ່າມັນຈະເກີດຂຶ້ນ ຖ້າວ່າເຮົາ ຄືເຊັ່ນຕົວຢ່າງ ບາງຄັ້ງເຮົາອາດຈະອະທິຖານ ທູນຂໍພະເຈົ້າ ເພື່ອຢາກເຫັນການອັດສະຈັນ ແລະ ກໍຢາກເຫັນໝາຍສຳຄັນຕ່າງໆ ທີ່ໃຫ້ມັນເກີດຂຶ້ນນັ້ນ ມັນເກີນກວ່າຄວາມເນາະ ມັນເກີນກວ່າທຳມະຊາດທີ່ຂອງພະເຈົ້າທີ່ພວກເຮົາຈະເຫັນໄດ້, ແຕ່ເຮົາຕ້ອງການສິ່ງເຫຼົ່ານັ້ນ ມັນຈະເຮັດໃຫ້ເຮົາ ຖ້າມັນເກີດຂຶ້ນກັບເຮົາເດ ເຮົາອາດຈະດີໃຈ ແລະຕັດສິນໃຈເຊື່ອໃນພະເຢຊູຄຣິດໃນທັນທີ, ແຕ່ວ່າມັນບໍ່ໄດ້ຄົງຖາວອນຢູ່ນັ້ນ, ມັນຈະເຮັດໃຫ້ເຮົາຢຸດຢ່ອນລົງ ແລະ ກໍເຮັດໃຫ້ເຮົາຖົດຖອຍລົງໄປ. ສະນັ້ນ ສະຖານະການທັງສອງຢ່າງນີ້ ມັນສະແດງໃຫ້ເຫັນຂະໜາດຂອງຄວາມເຊື່ອ ແລະ ຄວາມເຂົ້າໃຈໃນວິທີການຂອງພະເຈົ້າທີ່ເຮັດ ທີ່ສະແດງ ທີ່ສຳແດງການອັດສະຈັນນີ້ ທີ່ເປັນແຮງດຶງດູດຢ່າງຊັດເຈນໃຫ້ເຮົາຮູ້ວ່າ ໃນຂໍ້ທີ 49 ວ່າ ເສນາບໍດີນີ້ ລາວເຫັນໃນຖານະສັກສີຂອງລາວ ແລະ ໄດ້ເຫັນເຖິງໃນເວລາທີ່ກັບລູກຂອງລາວທີ່ໃກ້ຈະຕາຍນັ້ນ ມັນເປັນຈັ່ງໃດ ແລະ ໃນຄຳອ້ອນວອນຂອງເສນາບໍດີນັ້ນ ລາວຕ້ອງການໃຫ້ພະເຢຊູຄຣິດເຮັດບາງສິ່ງບາງຢ່າງ ເພື່ອເຮັດໃຫ້ລູກຂອງລາວນັ້ນຈະບໍ່ຕາຍ ຈະລອດ. ພະເຢຊູຄຣິດໄດ້ເຮັດການອັດສະຈັນນັ້ນ ໂດຍທີ່ວ່າເດັກຊາຍທີ່ປ່ວຍນັ້ນບໍ່ໄດ້ຢູ່ໃນທີ່ນັ້ນ. ພະເຢຊູຄຣິດເຮັດຫຍັງ? ພະເຢຊູຄຣິດບອກວ່າ ລູກຊາຍຂອງເຈົ້າຈະມີຊີວິດ, ກັບເມືອຊະ, ກັບເມືອຊະ. ພີ່ນ້ອງ ຢາກ ດ້ວຍການຕາຍເທິງໄມ້ກາງເຂນຂອງພະເຢຊູ, ດ້ວຍການຕາຍ ແລະ ການຄືນພະຊົນຂອງພະເຢຊູຄຣິດນັ້ນ ເປັນແຫຼ່ງທີ່ມາຂອງການມີຊີວິດຢູ່ໃນພະເຢຊູຄຣິດ. ພະເຢຊູຄຣິດໄດ້ບອກກັບເຮົາຢ່າງຊັດເຈນວ່າ ພະອົງຊົງເປັນຜູ້ກຳນົດ ແລະ ພະອົງຊົງເປັນຜູ້ຄວບຄຸມທຸກຢ່າງ. ຢູ່ໃນໂຍຮັນບົດທີ 10 ຂໍ້ທີ 18 ໄດ້ບອກກັບເຮົາວ່າ ບໍ່ມີຜູ້ໃດຍາດເອົາຊີວິດໄປຈາກເຮົາໄດ້, ແຕ່ເຮົາສະຫຼະຊີວິດດ້ວຍໃຈສະໝັກຂອງເຮົາເອງ. ເຮົາມີສິດທີ່ຈະສະຫຼະຊີວິດນັ້ນ ແລະ ມີສິດທີ່ຈະຮັບເອົາຊີວິດນີ້ນັ້ນກັບຄືນມາອີກ. ຄຳສັ່ງນີ້ເຮົາໄດ້ຮັບມາຈາກພະບິດາຂອງເຮົາ, ຄືການທີ່ພະເຢຊູຄຣິດຈະໄປຕາຍເທິງໄມ້ກາງເຂນນັ້ນ ແລະ ການຟື້ນຄືນຂອງພະຊົນຂອງພະເຢຊູຄຣິດນັ້ນ ສາມາດນຳຊີວິດຂອງພວກເຮົາໃຫ້ມາເຖິງພະຜູ້ເປັນເຈົ້າໄດ້. ບໍ່ມີຜູ້ໃດຈະເຮັດໄດ້, ມີແຕ່ພະເຢຊູຄຣິດ. ພະເຢຊູຄຣິດໄດ້ຮັບ ສິ່ງເຫຼົ່ານີ້ມາຈາກໃຜ? ພະເຢຊູຄຣິດໄດ້ຮັບສິ່ງເຫຼົ່ານີ້. ພະອົງບອກວ່າ ສິ່ງທີ່ພະອົງຈະກ້າທີ່ຈະສຳແດງໃຫ້ພວກເຮົາເຫັນພະຄຸນອັນຍິ່ງໃຫຍ່ຂອງພະອົງນັ້ນ ແມ່ນພະອົງໄດ້ຮັບມາຈາກພະເຈົ້າ. ສະນັ້ນ ພະເຢຊູຄຣິດເອງຈຶ່ງສາມາດເຮັດສິ່ງເຫຼົ່ານີ້ເພື່ອພວກເຮົາວ່າ ນີ້ ເຮົາສາມາດສະຫຼະຊີວິດຂອງເຮົາເອງໃຫ້ກັບເຈົ້າ ແລະ ເຮົາສາມາດທີ່ຈະເອົາຊີວິດຂອງເຮົາກັບຄືນມາໄດ້. ໝາຍຄວາມວ່າທຸກຢ່າງຢູ່ພາຍໃຕ້ການຄວບຄຸມຂອງພະເຈົ້າ. ສະນັ້ນ ເສນາບໍດີ ລາວໄດ້ຍິນສິ່ງທີ່ລາວຕ້ອງການ ແລະ ລາວເຊື່ອ, ລາວໄດ້ໄວ້ວາງໃຈໃນຂໍ້ຖ້ອຍຄຳ ແລະ ການສຳແດງຂອງພະເຢຊູຄຣິດໃນເວລານັ້ນ. ລາວຈຶ່ງບໍ່ມີຫຍັງຕໍ່ລອງຕໍ່ພະເຢຊູຄຣິດອີກ. ລາວບໍ່ມີຄຳຂໍຮ້ອງ ຫຼື ປຶກສາສິ່ງໃດໆ. ລາວເຮັດຕາມຄຳສັ່ງຂອງພະເຢຊູຄຣິດໃນເວລານັ້ນ ຄືເດີນກັບບ້ານ, ເດີນກັບບ້ານ. ນີ້ເປັນພາບທີ່ໜ້າອັດສະຈັນໃນຄວາມໄວ້ວາງໃຈໃນພະເຢຊູຄຣິດ. ເຈົ້ານາຍເສນາບໍດີມາອ້ອນວອນຂໍຄວາມຊ່ວຍເຫຼືອຕໍ່ພະເຢຊູຄຣິດ. ລາວສາມາດໝັ້ນໃຈ ແລະ ເຊື່ອວ່າລູກຊາຍຂອງລາວຈະມີຊີວິດຢູ່ ເມື່ອລາວຕັດສິນໃຈເດີນອອກຈາກພະເຢຊູຄຣິດ ເວລາທີ່ພະເຢຊູຄຣິດບອກກັບລາວວ່າ ລູກຂອງເຈົ້າຈະບໍ່ຕາຍ. ນັ້ນໝາຍຄວາມວ່າລາວຕັດສິນໃຈໄວ້ວາງໃຈ ແລະ ເປັນການອັດສະຈັນທີ່ບໍ່ໜ້າເຊື່ອໄດ້ເນາະ. ໃຫ້ພວກເຮົາສັງເກດເບິ່ງວ່າ ພະເຢຊູຄຣິດບໍ່ໄດ້ບອກລາວວ່າ ພະເຢຊູຄຣິດຈະໄປປິ່ນປົວລູກຊາຍຂອງລາວ ຖ້າວ່າລາວຈະຕ້ອງເຮັດອັນໃດອັນໜຶ່ງໃຫ້ກັບພະເຢຊູຄຣິດ. ມັນເປັນຄວາມໝາຍອັນໜຶ່ງທີ່ກັບເຖິງພວກເຮົາ ໃນການທີ່ພວກເຮົາອອກໄປຊ່ອຍເຫຼືອຄົນໃດຄົນໜຶ່ງ, ທຳດີສິ່ງໃດສິ່ງໜຶ່ງກັບຄົນອື່ນ. ຢ່າໃຫ້ເຮົາຫວັງວ່າຄົນນັ້ນຈະຕ້ອງເຂົ້າມາໃນໂບດ ໃນວິຫານຂອງເຮົາ ແລະ ມາເຮັດອັນໃດອັນໜຶ່ງ. ຄືດັ່ງພະເຢຊູຄຣິດໃນເວລານີ້, ເຮົາບໍ່ໄດ້ເຫັນພະເຢຊູຄຣິດໄດ້ຖາມວ່າ ໂອ້ ຂ້ອຍຈະໄປປົວລູກຊາຍຂອງເຈົ້າ, ແຕ່ວ່າເຈົ້າຈະຕ້ອງມາໂບດ ຫຼືວ່າຖວາຍເຄື່ອງສັກກາລະບູຊາ ຫຼື ສັນຍາວ່າເຈົ້າຈະເຮັດອັນໃດອັນໜຶ່ງທີ່ເປັນພັນທະກິດຂອງເຮົາ. ພະເຢຊູຄຣິດບໍ່ໄດ້ອັນນັ້ນນາ ບໍ່ໄດ້ບອກແນວນັ້ນ. ອັນນີ້ແຫຼະ ເຮົາຈຶ່ງເອີ້ນວ່າພະຄຸນອັນຍິ່ງໃຫຍ່ແທ້ໆ, ເປັນການສະແດງໝາຍສຳຄັນຢ່າງເຕັມປ່ຽນໃນເວລານັ້ນ. ມັນເປັນພະຄຸນຍິ່ງໃຫຍ່ທີ່ນຳເອົາຊີວິດ ບໍ່ແມ່ນຄວາມຕາຍ. ມັນເປັນການທີ່ປະຫຼາດໃຈທີ່ຈະເຫັນວ່າພະເຢຊູຄຣິດເອີ້ນເຮົາໃຫ້ສະແດງຄວາມເຊື່ອແບບດຽວກັນໃນທຸກມື້ນີ້. ພວກເຮົາບໍ່ໄດ້ຖືກເອີ້ນເຂົ້າມາໃນສະຖານທີ່ນີ້ ໃນຄຣິສຕະຈັກ ໃນໂບດ ໃນວິຫານ ເພື່ອໃຫ້ເຮົາພິສູດເບິ່ງວ່າຄຸນຄ່າຄວາມດີຂອງເຮົາ, ຄຸນຄ່າຄວາມດີຂອງເຮົານີ້ເປັນທີ່ຍອມຮັບຂອງພະເຈົ້າ. ມັນບໍ່ໄດ້ເປັນຢ່າງນັ້ນ, ມັນບໍ່ໄດ້ເປັນຢ່າງນັ້ນ. ແຕ່ເຮົາຖືກເອີ້ນເຂົ້າມາ ບໍ່ພຽງແຕ່ໃຫ້ເຮົາມີຄວາມເຊື່ອເທົ່ານັ້ນ, ແຕ່ພະອົງຕ້ອງການໃຫ້ພວກເຮົາໄດ້ສຳແດງພະຄຸນຂອງພະເຈົ້າ ຢ່າງດຽວກັນກັບພະເຢຊູຄຣິດໄດ້ສຳແດງນີ້. ເມື່ອເຮົາໄດ້ຮັບຊີວິດ, ເຮົາຈະຕ້ອງໃຫ້ຊີວິດກັບຄົນອື່ນ. ນັ້ນເປັນການທຳສິ່ງທີ່ດີເນາະ. ໂຍຮັນບົດທີ 4 ຂໍ້ທີ 51 ຫາ 54 ໄດ້ເວົ້າດັ່ງນີ້, ໄດ້ເວົ້າດັ່ງນີ້: ໃນຂະນະທີ່ທ່ານກຳລັງເມືອ, ພວກຂ້ອຍໃຊ້ໄດ້ມາຕ້ອນຮັບບອກຂ່າວວ່າ ລູກຂອງທ່ານພົ້ນຊີວິດແລ້ວ. ທ່ານຈຶ່ງຖາມເຖິງເວລາທີ່ລູກຕັ້ງຕົນມີແຮງຂຶ້ນມາ. ຄົນເຫຼົ່ານັ້ນກໍບອກວ່າ ໄຂ້ກໍຫາຍຈາກລາວເວລານີ້, ເວລາບ່າຍໂມງໜຶ່ງ. ບິດາ ຈຶ່ງຮູ້ວ່າຊົ່ວໂມງນັ້ນແຫຼະ ເປັນເວລາທີ່ພະເຢຊູຄຣິດໄດ້ກ່າວກັບຕົນວ່າ ລູກຂອງທ່ານຈະບໍ່ຕາຍ, ແລະທ່ານເອງກໍເຊື່ອຟັງພ້ອມທັງຄອບຄົວຂອງຕົນ. ນີ້ເປັນໝາຍສຳຄັນ ຄຳສັ່ງທີສອງທີ່ພະເຢຊູຊົງກະທຳ ເມື່ອພະອົງສະເດັດຈາກແຂວງຢູດາໄປຍັງແຂວງກາລີເລ. ໝາຍສຳຄັນອັນນີ້ທີ່ມັນເກີດຂຶ້ນນີ້ ເປັນຄັ້ງທີສອງທີ່ພະເຢຊູຄຣິດໄດ້ເຮັດ ໄດ້ສຳແດງ. ຄັ້ງທີໜຶ່ງນີ້ແມ່ນຢູ່ໃນອັນນັ້ນ ໂຍຮັນບົດທີ 2 ເຮົາເຫັນເລື່ອງຂອງພະເຢຊູຄຣິດໄດ້ປ່ຽນນ້ຳ ໄດ້ປ່ຽນນ້ຳມາເປັນເຫຼົ້າແວງ. ແລະໃນຕອນນີ້ເຮົາເຫັນອີກອັນໜຶ່ງ ພີ່ນ້ອງທີ່ຮັກ, ພະຄຸນຂອງພະເຈົ້າຍ່ອມມີອັນຜົນກະທົບໄປໃນທາງອັນດີເກີດຂຶ້ນ. ຄືຜົນກະທົບອັນໃດເກີດຂຶ້ນຢູ່ໃນກັບອັນນັ້ນນາ ກັບເສນາບໍດີຄົນນີ້? ເຮົາເຫັນຢູ່ໃນສອງຈຸດ ຄືລູກຊາຍຂອງລາວ ແລະ ຕຳແໜ່ງໜ້າທີ່ຂອງລາວໃນການເປັນອັນນັ້ນ ເສນາບໍດີຂອງນັ້ນ. ສຳລັບຜູ້ທີ່ໄດ້ຮັບພະຄຸນ ແລະ ຄວາມເມດຕານັ້ນ ໃນການປິ່ນປົວນັ້ນ ແມ່ນລູກຊາຍຂອງລາວໄດ້ຮັບພະຄຸນອັນຍິ່ງໃຫຍ່ຈາກພະເຈົ້າ. ເພາະຫຍັງ? ເຮົາເຫັນການປິ່ນປົວຂອງລາວ ໂດຍທີ່ວ່າພະເຢຊູຄຣິດບໍ່ໄດ້ໃຊ້ຢາອັນໃດທີ່ໄປປິ່ນປົວຂອງລາວ, ພຽງແຕ່ເພິ່ນບອກຢູ່ໃນສະຖານທີ່ແຫ່ງໜຶ່ງວ່າລູກຂອງລາວຈະດີ, ແຕ່ເມື່ອລາວລົບຄືນເມືອ, ລາວ ຂ້າໃຊ້ຂອງເສນາບໍດີຄົນນັ້ນໄດ້ອອກມາແຈ້ງຂ່າວວ່າ ລູກຂອງລາວໄດ້ຮັບການປິ່ນປົວແລ້ວ. ແລະ ໃນເວລາໃດທີ່ລາວໄດ້ຮັບການປິ່ນປົວນັ້ນ, ເຂົາເຈົ້າ ຜູ້ທີ່ໄດ້ຮັບການ ຜູ້ທີ່ເຫັນການອັດສະຈັນ ຜູ້ທີ່ນັ້ນ ເຂົາເຈົ້າໄດ້ບອກວ່າ ໄດ້ໃຫ້ຮູ້ວ່າເວລາໃດທີ່ມັນເກີດຂຶ້ນ. ນີ້ເປັນການອັດສະຈັນຈິງໆ. ເຫັນບໍ່? ເປັນການອັດສະຈັນຈິງໆ, ເປັນການອັດສະຈັນທີ່ຍິ່ງໃຫຍ່ ທີ່ວ່າເມື່ອຄົນໃຊ້ໄດ້ອອກມາບອກວ່າ ໃນໂມງນັ້ນ ໂມງນັ້ນ ລູກຂອງທ່ານດີ, ລາວກັບ ລາວໄດ້ເຖິງ ລາວໄດ້ຄິດຂຶ້ນໄປວ່າ ໂອ້ ເປັນຊົ່ວໂມງດຽວກັບທີ່ພະເຢຊູຄຣິດບອກລາວກັບໄປບ້ານວ່າ ລູກຂອງລາວບໍ່ຕາຍ. ສິ່ງນີ້ມັນເຮັດໃຫ້ເກີດການອັດສະຈັນໃນຊີວິດຂອງລາວ, ເຮັດໃຫ້ລາວທັງຄອບຄົວລາວເຊື່ອໃນອົງພະເຢຊູຄຣິດ. ເພາະວ່າທຸກຢ່າງລາວຮູ້ວ່າລາວບໍ່ສາມາດຄວບຄຸມດູແລໄດ້. ໃນການເດີນທາງຂອງລາວທີ່ອອກຈາກພະເຢຊູຄຣິດມາ, ລາວເພື່ອຊິໄປກາເປນາອຸມນັ້ນ, ລາວໃຊ້ເວລາຕັ້ງ ເຂົາເຈົ້າວ່າລະຫວ່າງ 48 ຫາ 22 ໄມ ທີ່ເດີນໄປຕາມຂຶ້ນພູລົງພູ. ແຕ່ວ່າສິ່ງໜຶ່ງທີ່ວ່າເຮົາເຫັນ ຄືລາວເດີນໄປດ້ວຍຄວາມໝັ້ນໃຈວ່າ ເມື່ອລາວກັບເຖິງບ້ານແລ້ວ ລາວຈະເຫັນລູກລາວມີຊີວິດຢູ່. ແລະ ອັນທີສອງກໍຄືວ່າ ເມື່ອລາວໄປນັ້ນ ລາວຈະຕ້ອງໄດ້ຮັບຂ່າວອັນດີ ກໍຄືເຮົາເຫັນໃນພະຄຳນັ້ນວ່າ ຄົນໃຊ້ຂອງລາວໄດ້ອອກມາຫາລາວ ເພື່ອບອກຂ່າວດີກັບລາວວ່າ ລູກຂອງລາວໄດ້ຮັບການປິ່ນປົວ ແລະ ໃນເວລາອັນເໝາະສົມທີ່ພະເຈົ້າໄດ້ເຮັດໃຫ້ເກີດຂຶ້ນນັ້ນ. ພີ່ນ້ອງທີ່ຮັກ, ເມື່ອເຮົາເບິ່ງໃນເລື່ອງລາວຂອງອັນນ່າ ໃນພະຄຳຕອນນີ້ ເລື່ອງກ່ຽວກັບເສນາບໍດີຄົນນີ້ກັບອັນນ່າ ລູກຂອງລາວ, ໃຫ້ເຮົາກັບຄືນມາ apply ເບິ່ງໃນຊີວິດຂອງພວກເຮົາ. ບາງຄັ້ງ ຄວາມພາກພູມໃຈ ຫຼືວ່າຄວາມເຫັນ ຄວາມເອົາຕົວເອງເປັນສູນກາງຂອງທຸກຢ່າງໃນຊີວິດຂອງພວກເຮົາ. ຖ້າເຮົາເຮັດອັນໃດກໍຕາມ, ສິ່ງທີ່ເຮົາເຮັດນັ້ນຈະດີກວ່າຄົນອື່ນ, ຈະຖືກຕ້ອງຫຼາຍກວ່າຄົນອື່ນ. ນັ້ນມັນເປັນຂໍ້ກຳນົດອັນໜຶ່ງທີ່ເຮັດໃຫ້ເຮົາບໍ່ສາມາດທີ່ຈະຕັດສິນໃຈເຂົ້າມາຫາພະເຢຊູຄຣິດໄດ້. ແຕ່ໃນຕົວຈິງຂອງພະເຢຊູຄຣິດແລ້ວ, ພະອົງພ້ອມແລ້ວທີ່ຈະໃຫ້ການຊ່ວຍເຫຼືອ ແລະ ໃຫ້ໂອກາດກັບທຸກຄົນທີ່ເຂົ້າມາຫາພະອົງ. ສະນັ້ນ ໃນເລື່ອງການອັດສະຈັນອັນນີ້ ພວກເຮົາໄດ້ເຫັນວ່າ ບໍ່ແມ່ນວ່ານີ້ເປັນເລື່ອງຂອງຄົນຈິວ, ບໍ່ແມ່ນຄົນຕ່າງຊາດຄືພວກເຮົາທີ່ຈະໄດ້ຮັບພະພອນ, ແຕ່ວ່າແຫຼ່ງທີ່ມາຂອງພະພອນນັ້ນ ມັນມີແຫຼ່ງທີ່ມາຂອງມັນ, ດັ່ງທີ່ເມື່ອເຮົາເຫັນ ຖ້າເຮົາລົງໄປສຳຫຼວດຢູ່ໃນອັນພະຄຳພີເດີມ, ພາກພັນທະສັນຍາເດີມ, ເຮົາເຫັນເມື່ອວ່າອາດາມໄດ້ລົ້ມລົງໃນບາບແລ້ວ, ພະເຈົ້າໄດ້ເອີ້ນເອົາອາບຣາຮາມອອກມາຈາກບ້ານເມືອງຂອງລາວ ໃນການຮີດຄອງປະເພນີຂອງລາວ ເພື່ອໃຫ້ລາວເຫັນ. ແລ້ວພະເຈົ້າໄດ້ໃຫ້ຄຳໝັ້ນສັນຍາກັບລາວ ແລະ ຄຳໝັ້ນສັນຍາຂອງລາວນັ້ນ ບໍ່ພຽງແຕ່ໃຫ້ອາບຣາຮາມຜູ້ດຽວ, ແຕ່ຕົກທອດມາເຖິງພວກເຮົາ. ສະນັ້ນ ພະຄຸນຄວາມຮັກຂອງພະເຈົ້ານັ້ນ ຈຶ່ງມາເຖິງພວກເຮົາທຸກຄົນ ຜູ້ທີ່ວ່າຍອມກ້າທີ່ຈະອອກຈາກຂອບເຂດຈຳກັດຂອງຕົນເອງ. ສະນັ້ນ ພີ່ນ້ອງທີ່ຮັກ, ຢາກຈະບອກແນວນີ້ກັບພວກເຮົາທຸກຄົນທີ່ຢູ່ໃນນີ້, ຢ່າໃຫ້ເຮົາຢູ່ໃນຂອບເຂດຂອງເຮົາເອງວ່າ ໂຕເຮົາເອງນັ້ນບໍ່ກ້າທີ່ຈະສະແດງຄວາມເຊື່ອໃຫ້ກັບຄົນອື່ນ, ເຮົາບໍ່ກ້າທີ່ຈະບອກກັບຄົນອື່ນ ເພາະຢ້ານວ່າເຮົານີ້ໄປລະເມີດສິດທິສ່ວນບຸກຄົນຂອງເຂົາເຈົ້າ, ຈົນເຮັດໃຫ້ພີ່ນ້ອງຂອງພວກເຮົາທີ່ເຮົາຮັກ ບໍ່ມີໂອກາດໄດ້ເຫັນພະເຢຊູຄຣິດ, ບໍ່ມີໂອກາດທີ່ຈະໄດ້ມີຊີວິດໃນອົງພະເຢຊູຄຣິດ. ຫຼາຍຄັ້ງຊີວິດຂອງພວກເຮົາທີ່ເປັນຄຣິສຕຽນນະ, ເຮົາຍອມເຫັນຄົນທີ່ເຮົາຮັກຕາຍໄປໂດຍທີ່ບໍ່ໄດ້ຮູ້ຈັກກັບອົງພະເຢຊູຄຣິດ. ພີ່ນ້ອງ, ເວລານີ້ນະ ພະເຈົ້າບອກກັບເຮົາວ່າແຫຼ່ງທີ່ມາພະຄຸນອັນຍິ່ງໃຫຍ່ນັ້ນເປັນຂອງພະເຈົ້າ. ເຮົາຢ່າກົວຄວາມຜິດຄວາມຖືກໃນການດຳເນີນຊີວິດໄປກັບພະເຈົ້າ. ພະເຈົ້າເປັນຜູ້ດູແລ ແລະ ຄວບຄຸມທຸກຢ່າງ. ພຽງແຕ່ເຮົາສະແດງເຈດຈຳນົງຂອງເຮົາໃນການໄວ້ວາງໃຈໃນພະອົງຢ່າງຖືກຕ້ອງ. ເໝືອນກັບເສນາບໍດີຄົນນີ້ ເຮັດຫຍັງ? ລາວເຮັດຫຍັງ? ລາວຟັງຄຳສັ່ງຂອງພະເຢຊູຄຣິດ. ເມື່ອລາວອອກມາຫາພະເຢຊູຄຣິດ, ລາວຂໍຮ້ອງພະເຢຊູຄຣິດ. ເມື່ອພະເຢຊູຄຣິດບອກລາວ, ລາວຟັງ. ແມ້ວ່າໄລຍະທາງມັນຈະຫ່າງໄກປານໃດກໍຕາມ, ລາວຍັງມີຄວາມຫວັງວ່າ ເມື່ອລາວກັບເຖິງບ້ານ, ລາວຍັງເຫັນລູກຂອງລາວມີຊີວິດຢູ່. ພີ່ນ້ອງ, ໃຫ້ພວກເຮົາມີຄວາມຫວັງເຊັ່ນດຽວກັນ. ແມ້ວ່າເຮົາບໍ່ຮູ້ຈຸດໝາຍປາຍທາງທີ່ຈະເຖິງເວລາໃດ, ແຕ່ໃຫ້ເຮົາມີຄວາມຫວັງວ່າ ເຮົາຈະເປັນຜູ້ທີ່ນຳຍາດຕິພີ່ນ້ອງ, ຄອບຄົວຂອງພວກເຮົາໃຫ້ຮູ້ຈັກກັບອົງພະຜູ້ເປັນເຈົ້າ. ຂໍໃຫ້ການອັດສະຈັນນີ້ເກີດຂຶ້ນໃນຊີວິດຂອງພວກເຮົາ. ຂໍພະເຈົ້າອວຍພອນ. ສາທຸການແດ່ພະບິດາເຈົ້າ, ຂອບພະເດດຄຸນພະອົງສຳລັບພະວັດຈະນະທີ່ພະອົງໄດ້ຊົງຍື່ນໃຫ້ໝູ່ຂ້ານ້ອຍໄດ້ຍິນໄດ້ຟັງໃນວັນນີ້. ກໍຂໍໃຫ້ພະອົງຊົງໄດ້ໃຫ້ພະຄຳເຫຼົ່ານັ້ນບັນຈຸໄວ້ຢູ່ໃນຈິດໃຈຂອງໝູ່ຂ້ານ້ອຍ, ເພື່ອໝູ່ຂ້ານ້ອຍຈະໄດ້ຫຳເພິ່ງ ແລະ ນຳໄປປະກອບໃຊ້ໃນຊີວິດຂອງໝູ່ຂ້ານ້ອຍ, ເພື່ອໝູ່ຂ້ານ້ອຍຈະກ້າສະແດງອອກ ແລະ ເຮັດທຸກຢ່າງເພື່ອໃຫ້ການອັດສະຈັນເກີດຂຶ້ນໃນຊີວິດຂອງໝູ່ຂ້ານ້ອຍ. ພະບິດາເຈົ້າຂ້າ, ເວລານີ້ໝູ່ຂ້ານ້ອຍກໍໄດ້ສິ້ນສຸດຈາກການນະມັດສະການ ແລະ ຈະແຍກຍ້າຍກັນກັບບ້ານ. ກໍຂໍໃຫ້ພະອົງຊົງໂປດ ສະຖິດຢູ່ນຳໝູ່ຂ້ານ້ອຍ. ບໍ່ວ່າໝູ່ຂ້ານ້ອຍຈະກະທຳອັນໃດ ທັງໃນການທຳມາຫາກິນໃນອາທິດຕໍ່ໄປ ກໍຂໍໃຫ້ພະອົງຊົງໄດ້ອວຍພະພອນໃຫ້ສິ່ງເຫຼົ່ານັ້ນທີ່ມືຂອງໝູ່ຂ້ານ້ອຍໄດ້ແຕະຕ້ອງໃຫ້ເກີດດອກອອກຜົນອັນດີ ແລະ ກໍຂໍໃຫ້ໝູ່ຂ້ານ້ອຍໄດ້ມີເວລາໄດ້ກັບມາຫາພະອົງອີກໃນອາທິດຕໍ່ໄປ ເພື່ອໝູ່ຂ້ານ້ອຍຈະໄດ້ສັນລະເສີນ ແລະ ຖວາຍພະກຽດແດ່ພະອົງເຈົ້າ. ສະນັ້ນ ໝູ່ຂ້ານ້ອຍຈຶ່ງອ້ອນວອນຕໍ່ພະອົງ, ອະທິຖານຕໍ່ພະອົງດ້ວຍຄວາມເຊື່ອ ໂດຍພະນາມອັນບໍລິສຸດຂອງພະມະຫາເຢຊູຄຣິດເຈົ້າ. ເອແມນ. ຂອບຄຸນພະເຈົ້າ, ຂໍພະເຈົ້າອວຍພະພອນເນາະ. ໝັ້ນຍືນໃຫ້ທຸກຄົນ, ພະເຈົ້າອວຍພອນໃຫ້ຢູ່ດີມີແຮງ ໝັ້ນຍືນ.